ໂດຍ. ແຕ່ນ້ອງຮັງເປັນຫຍັງແບກ? ເຕະບໍ່ໄດ້. ແບກໄດ້ບໍ່? ເອົາລົງມາຝັ່ງນີ້ກ່ອນກໍໄດ້ລະ ເອົາຕັ້ງໄວ້ນີ້ກ່ອນກໍໄດ້ນີ້. ຕັ້ງນະ. ເລີ່ມເດີ. ຄ່ອຍໄດ໋ ຄ່ອຍໄດ໋ ຄ່ອຍໆ ໂອເຄ ເອົາ ແບກເອົາໂລດກໍໄດ້ລະ. ໂອ້ ເຮັດຄັກແບບນີ້ ໄປ. ເອົາ ນ້ອງຮັກ ເອົາໂຕນີ້ກໍເອົາ. ອ້າວ ມາຮອດເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ ມາຮອດຈະເຖິງ ໂອ້ຍເນາະ ຢຽບຂາຈົນລ້າ ຕາຈົນແຂງພີ່ນ້ອງເອີຍ. 3 ຊົ່ວໂມງເຄິ່ງ ໄລຍະໃນການເດີນທາງ ບໍ່ໄດ້ຢຸດ ບໍ່ໄດ້ເຂົ້າຫ້ອງນ້ຳຫ້ອງໃນເລີຍເດ້ນີ້ພີ່ນ້ອງເນາະ ແບບສາຍຕົງແບບປັງເລີຍ ເພາະວ່າເຮົາຢ້ານມັນຄ່ຳມັນມືດ. ມາກໍເກືອບແລ້ວພີ່ນ້ອງເນາະ ຕອນນີ້ກໍ 4 ໂມງ 11 ນາທີເນາະ. ເປີດພາບມາໂລດເຫັນທາງນ້ອງຮັງໄປຕັກນ້ຳ ແຕ່ເບິ່ງໄປຕັກນ້ຳຫ້ວຍທີ່ເຮົາໄປເບິ່ງກ່ອນໜ້າພຸ້ນແຫຼະນີ້ພີ່ນ້ອງເອີຍເນາະ. ໜ້າຈະແມ່ນ ໂອ້ຍ ແຕ່ວ່າມາໂລດພີ່ນ້ອງເອີຍ ເບິ່ງເນາະ ຟ້າຝົນຕົກເອົາອີກແລ້ວພີ່ນ້ອງເອີຍ ຟ້າຝົນປ່ອຍປາຍເນາະ. ເອົາ ພີ່ນ້ອງ ເປັນທີ່ຮຽບຮ້ອຍເດີພີ່ນ້ອງເດີເນາະ. ບ້ານສະແລວຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດນີ້ແຫຼະພີ່ນ້ອງເນາະ. ຂຶ້ນມາຮອບນີ້ກໍຖືວ່າເຄື່ອງຂອງຈັດໜັກຈັດເຕັມພີ່ນ້ອງເນາະ ຢູ່ທາງທ້າຍກະບະພຸ້ນ. ພ້ອມມີຕຽງນັ່ງນຳອີກ ແລ້ວກະໜຶ່ງມາພິເສດແດ່ກະປາລ້າປາແຫຼກເນາະ ຈາກທາງແມ່ໃຈດີຢູ່ສະກົນນະຄອນ ທີ່ທາງແມ່ເພິ່ນຝາກມາມື້ເຊົ້ານີ້ແຫຼະພີ່ນ້ອງ. ຖືວ່າຫຼາຍສິ່ງຫຼາຍຢ່າງເນາະ ດຽວເຮົາໄປເບິ່ງນຳກັນພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ຫຼາຍຄູ່ຫຼາຍຄົນ ຫຼາຍພີ່ນ້ອງ FC ເຮົາກະແນ່ນອນເນາະພີ່ນ້ອງເນາະ ຖ້າບໍ່ຊຽງເດີນທາງຂຶ້ນມາກະຈະຕິດຕາມເລື່ອງທີ່ດິນທີ່ທາງບາດນີ້ເນາະ. ເພາະວ່າກ່ອນເຮົາຈະລົງໄປນີ້ ເຮົາກໍໄດ້ພູດຄຸຍກັບທາງເຈົ້າຂອງທີ່ດິນເນາະ ກໍຖືວ່າຕ່າງຄົນຕ່າງເຂົ້າໃຈກັນແລ້ວພີ່ນ້ອງເນາະ. ມີແຕ່ວ່າຂຶ້ນມາຮອບນີ້ບາດນີ້ເນາະ ຈະໄດ້ນັດໝາຍມື້ວັນເວລາຊື້ທີ່ດິນທີ່ທາງໃຫ້ທາງນ້ອງໆເພິ່ນເນາະພີ່ນ້ອງເນາະ. ເອົາລະພີ່ນ້ອງເນາະ ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນເນາະ ເພາະວ່າມື້ນີ້ບໍ່ຊຽງຂຶ້ນມາກ່ອນແຫຼະ ທີ່ທີມງານອາດຈະເດີນທາງຂຶ້ນມາອີກມື້ອື່ນເນາະ ເພາະວ່າເຂົາເຈົ້າລໍປ່ຽນນ້ຳມັນເຄື່ອງລົດຢູ່ວ່າຊັ້ນ. ທາງບໍ່ຈັນກັບລົດກໍຍັງບໍ່ທັນໄດ້ແລ້ວຢູ່ເນາະພີ່ນ້ອງເນາະ. ຈັກຊິຂຶ້ນມາລົດຄັນໃດແລ້ວພີ່ນ້ອງເອີຍເນາະ. ອັນນີ້ເຮົາມີສ່ວນຮ່ວມສົມທົບຊື້ທີ່ດິນທີ່ທາງນຳກັນເນາະ. ອັນດັບໜຶ່ງມາເຮົາກໍຕ້ອງເບິ່ງສະຖານທີ່ເບິ່ງແຍງນຳກັນໃນທີມງານເຮົາເນາະພີ່ນ້ອງເນາະ. ຖ້າຄວາມຜິດພາດມາແລ້ວມາລົງໃສ່ທາງບໍ່ຊຽງນີ້ບໍ່ໄດ້ເລີຍພີ່ນ້ອງເນາະ. ຖ້າວ່າເພິ່ນວ່າ ເອົ້າ ມອບໃຫ້ທາງບໍ່ຊຽງດຳເນີນການເລີຍກໍໄດ້ພີ່ນ້ອງເນາະ. ມັນກໍບໍ່ຍາກ ຖ້າວ່າເຮົາພູດຄຸຍກັນແລ້ວພີ່ນ້ອງ. ແຕ່ວ່າຖ້າບໍ່ຄຸຍກັນແລ້ວ ຕັ້ງເທື່ອເປັນຫັ້ນເປັນນີ້ມາ ບັດມາລົງເຮົານີ້ບໍ່ໄດ້ເລີຍພີ່ນ້ອງເນາະ. ເພາະສະນັ້ນກໍພູດຄຸຍນຳກັນກ່ອນ ເປັນຫັ້ນເປັນນີ້ມາ ໃຄແນ່ພີ່ນ້ອງເອີຍ ບໍ່ຕ້ອງໂທດໃຜ ໂທດຕົວເອງທັງນັ້ນທັງສິ້ນເນາະ. ໄປຫັ້ນລະພີ່ນ້ອງເນາະ ມີແຕ່ວ່າໄປ ບັດນີ້ລົງໄປເບິ່ງທາງອາເຈືອງ ທາງນ້ອງຮັງກ່ອນ ແລ້ວຈັ່ງມາເອົາເຄື່ອງຂອງເນາະ ຢູ່ທ້າຍລົດນີ້ແຫຼະພີ່ນ້ອງ. ອາດຊິໃຊ້ເວລາຫຼາຍຮອບຢູ່ເນາະ. ເອົາ ມາ ບາດນີ້ເນາະ ໂອ້ຍ ເປັນໃດພີ່ນ້ອງເອີຍເນາະ. ຫ່າງໄປສາມສີ່ມື້ເນາະ ຄືເກົ່າເນາະ. ຟ້າຝົນນີ້ມາຍາມໃດນີ້ ບໍ່ໄດ້ແຫ້ງໄດ້ຫ່ຽວ ມີແຕ່ຊຸບປັກຊຸ່ມເຢັນ. ຢູ່ບໍ່ເນາະ? ໂອ້ ເຮັດຢູ່ໃສ? ເຮີ ມາແມ່ ຫຼິ້ນຫຍັງນະ? ບໍ່ ໂອ້ຍ ມືດແທ້ນີ້. ໂອ້ ເມື່ອຄ່ຳມາມືດໄວແທ້ນີ້ 4 ໂມງໜຶ່ງກະເນາະ. ໂດຍ ໂດຍ ເອົາ ສະບາຍດີເນາະ. ໂດຍ ຫ່າງໄປສາມສີ່ມື້ແລ້ວ ເຮົາບໍ່ໄດ້ເຈີກັນເນາະ. ໂດຍ ເປັນຈັ່ງໃດຜູ້ບ່າວນ້ອຍ? ໂອ້ຍ ທັກທາຍອີກເນາະ. ຝົນນີ້ຫາກະຕົກມື້ນີ້ບໍ່ລະນີ້? ຕົກຄູ່ມື້ ຕົກຄູ່ມື້ບໍ່? ໂດຍ ເອົາ ອອກມາພີ້ກ່ອນກໍໄດ້ ມັນຢາກມືດເນາະ. ໂດຍ. ເຮັດຫຍັງຢູ່ສາທາງນີ້? ໂອ້ຍ ພາບກ້ອງເບີກີ້ນີ້ພີ່ນ້ອງເອີຍເນາະ ມັນຈະຂາວເນາະ. ນ້ຳໃນ ອັນນີ້ບໍ່ ນ້ຳຫາບມາກີ້ນີ້ນີ້. ໂດຍ. ອັນນີ້ຫາບມາກິນແມ່ນບໍ່ຫຼານນີ້ນະ? ໂດຍ. ເບິ່ງໃກ້ໆກ່ອນ ເປັນແນວໃດ? ຮະ ນີ້ແມ່ ແຂງແຮງນະວ່າ ບໍ່ໄດ້ໄຂ້ບໍ່ໄດ້ຫຍັງນະວ່າດຽວນີ້ເນາະ. ໂດຍ. ເອົາ ໂອເຄຢູ່ຊັ້ນເນາະ. ເອົາ ບໍ່ເຊັງນີ້ໄມກ່ອນ. ກິນແລ້ວບໍ່ເຂົ້າ? ຮະ ເຂົ້າແລງກິນແລ້ວ? ກິນແລ້ວ. ກິນໄດ້ໄວແທ້ນີ້ເນາະ. ໂດຍ. ອັນທາງອ້າຍເຈົ້າໄດ້ໃຊ້ຢູ່ຢູ່ບໍ່? ຢູ່. ເພາະວ່າອັນນີ້ ທາງບໍ່ຊຽງນີ້ມີເຄື່ອງຂອງ ໂອ້ ຫຼາຍ. ໂດຍ. ກະຕູບນ້ອຍເຈົ້ານີ້ຢ້ານຫັກຢູ່ນີ້. ດຽວມາຈັດແຈງແລ້ວແຕ່ຊຸມເຈົ້າຊິຂັດເຄາະອີກ ຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ. ແຕ່ວ່າກ່ອນອື່ນນີ້ຢາກຫາຄົນໄປຈົມມາຊ່ອຍ. ໂດຍ. ອັນອື່ນອ້າຍເຈົ້າໄປກໍໄດ້ເນາະ. ໂດຍ. ເພາະວ່າອັນ ມັນມີຕຽງນຳເດ້ ຕຽງມັນວາງນີ້ແຫຼະ. ໂດຍ. ພໍໄດ້ນັ່ງເນາະ. ປາລັກບໍ່ ໄປຈຸ້ມເອົາໄປ ໄປໂຈມເລີຍ. ໄປໂຈມໄປ. ໂດຍ. ໄປເລັວ. ໄປອ້າຍຮັງເອີຍ. ໄປນຳກັນຫັ້ນແຫຼະເນາະ. ທາງອັນນ້ອງຮັງເດ້ຊະ ເປັນຈັ່ງໃດ? ຕາກເສື້ອບໍ່ນະ? ໂດຍ. ໂອ້ ຄັນວ່າຝົນເຊົາຍັງວ່າອັນນັ້ນເນາະ. ມັນຢຸດຢູ່ເດ້ນີ້ ຝົນຢຸດແລ້ວ. ໄປ ດຽວອຸ້ມແລ້ວກໍໄປນຳກັນເລັກໆນ້ອຍໆຫັ້ນແຫຼະ ໄປ. ແຕ່ດ້ານລະດຳ ກະເຮືອນເດີງປາເດ້. ໃຊ່ນະ. ໄປ ເຮົາໄປລົດພຸ້ນລະ. ເຢະ. ມັນເປື້ອນເນາະ ຄ່ອຍໄດ້ແບບນີ້. ເອົາມີດໄປນຳລະ ມີມີດຕັດແມ່ນບໍ່? ມີດບໍ່? ເອົານີ້ມີດໄປນຳກໍໄດ້ ໄປປາດເຊືອກ. ເຕະຈູໝໍ້ກະກາງຊ່ວຍໜຶ່ງເຈີ ເຕະຈູໝໍ້ກາງຊ່ວຍໜຶ່ງເຈີ. ດຽວໃຫ້ອັນນີ້ ເຈົ້າກໍໄດ້ມາໂຈມເນາະ ເພາະວ່າມັນຫຼາຍລອບຢູ່ເດ້. ອໍ ໝາກກ້ວຍກໍເນາະ ເປັນປ່ຽງຢູ່ນີ້. ໂອ້ ເອົາ ນີ້ແຫຼະເນາະ ນີ້ ປາດເລີຍລະ ປາດເຊືອກນີ້ ເຫັນບໍ່? ນີ້ປາດເຊືອກຂ້າງໆນີ້ ແມ່ນເບິດເລີຍ. ເວລາເຮົາໂຈມລົງຈັ່ງງ່າຍ. ຍົວເປັນເກັດ. ບໍ່ໃຫ້ລະ ບໍ່ໃຫ້ ບໍ່ໃຫ້. ໃຫ້ນຳພໍ່ລະບາດນີ້. ເອົາ ດຽວເຮົາເອົາເສື້ອຜ້ານັ້ນໂຈມລົງກ່ອນກໍໄດ້ລະ. ໂດຍ. ມັນຊິມີຢູ່ສອງເກາະ. ຍັງແມ່ນນະ. ເອົາເສື້ອຜ້າລົງ ເອົາໂຈມໄປພຸ້ນກ່ອນກໍໄດ້. ໂດຍ. ເທິງຫັ້ນແຫຼະ. ເຈີ ກໍເລີຍເຢີ. ຄອຍຕະຫຼາດເດີ ມັນຢາກແຮງ. ເດີງໜຶ່ງກະ ນີ້ ໃຫ້ອ້າຍເຈົ້ານີ້ກໍໄດ້ໂຈມໄປ ເອົາໄວ້ໃນກະຕູບກ່ອນກໍໄດ້. ມັນມີຢູ່ສອງອັນ ເອົາຕົວນັ້ນກໍແມ່ນ ແລ້ວຈັ່ງມາເອົາຕຽງອີກລອບໜຶ່ງ. ເສື້ອຜ້າ ແລ້ວໄປຄັດລອກເອົາ ໄດ້ບໍ່? ໂດຍ. ແຕ່ນ້ອງຮັງເປັນຫຍັງແບກ? ເຕະມາເດີ. ແບກໄດ້ບໍ່? ເອີ ເອົາລົງມາຝັ່ງນີ້ກ່ອນກໍໄດ້ລະ ເອົາຕັ້ງໄວ້ນີ້ກ່ອນກໍໄດ້ນີ້. ຕັ້ງນະ. ເອົາເດີ. ເຮີ້ຍ ໄອ້ຊູບນ້ອງຄືອະ. ໃຫ້ລາວໄວ້ໄວ້ຕູ້ພຸ້ນລະ. ໄປ ລົງມາກ່ອນບາດນີ້ລະ. ໂອ້ ກ້ວຍກໍເນາະ. ໂດຍ. ໄປ ດຶງລົງມາເລີຍກໍໄດ້. ມັນວ່າຖຽງ ລົດກໍຫຼາຍຊ້ຳ. ໄປລະ ດຶງໂລດລະ ດຶງມາເລີຍ ດຶງມາແລ້ວກໍ ອາດຈະມາແລ້ວຈັບຄົນລະສົ້ນເອົາ ມັນຢາກໜັກແນວໃດ ດຶງແລ້ວກະໂຈມ ເຂົ້າໄປຮັກຢູ່ໃນຄົນໜຶ່ງ ເອົາ ຄົນລະຂ້າງ ແຊງຊິ ເອົາ ຍົກເລີຍ ຢູ່ ເຈົ້າຊິເມື່ອຍ ເອົາ ຍົກຂຶ້ນ ໂອເຄ ໄດ້ບໍ່? ໜັກແນວໃດ? ປານລະ ປານລະຕິ ຈັບດີໆກ່ອນກໍໄດ້ ນັ້ນກໍໄປ ໄປໂຈມ ໄມ້ມັນຢາກດິບແດ່ເນາະ ເວີຍ ຈູ້ ເອົາ ໂຈມດີໆລະ ເຮັດດີໆ ກິນໄມ້ເອົາ ມາຍົກ ເຫັນແລ້ວ ເຮັດຊັ້ນລະ ໂອເຄ ໂອ້ ໜັກເຕີບເດ້. ພຸ້ນລະເນາະ ກະຕູບນ້ອຍເຮົາພຸ້ນລະ. ໂດຍ. ໂຈມເຂົ້າໄປແລ້ວກໍມາວາງໝ່ອງຄຸຫັ້ນກໍໄດ້ ອັນນັ້ນກໍດຽວຈັ່ງຈັດແຈງອີກເທື່ອໜຶ່ງ. ໂດຍ. ເວີຍ ກ້ວຍໆເລີຍ. ເດີ ມຶງເດີ ຄ່ອຍໄດ໋ ຄ່ອຍໄດ໋ ຄ່ອຍໆ ໂອເຄ ເອົາຕັ້ງແຈໃດກໍໄດ້ກ່ອນກໍໄດ້ລະ ເອົາໄວ້ພຸ້ນກ່ອນກໍໄດ້ ຫຼືວ່າໄວ້ນີ້ກ່ອນກໍໄດ້ ແລ້ວຈັ່ງຈັດແຈງອີກເທື່ອໜຶ່ງ. ເອົາ ຕ້ອງຫຼັງນີ້ກ່ອນກໍໄດ້ ແລ້ວຈັ່ງໂຈມໃໝ່ ຫາລົງ ຫາໝ່ອງລົງ ໂອເຄ ເອົາ ເອົາແຫຼະ ໄປ ເອົາ ບັດນີ້ໄປເອົາອີກກ່ອນ ຍັງມີອີກຢູ່ໃດ໋ ຍັງເບິດໄດ໋ນີ້ ເນາະ. ໃຄຢູ່ແລ້ວ ເອົາໂຕໜັກມາເລີຍ. ໂດຍ. ໄປ ເຮົາໄປເອົາໂຕທີ່ສຳຄັນບາດນີ້ ຮັບຮອງໂຕນີ້ທັງຄຸນນະພາບແລ້ວກໍ ໂອ້ຍ ຍົກໂປ້ໃຫ້ແລ້ວແຫຼະນີ້ ໄປ ພຸ້ນໃຫ້ທາງນ້ອງຮາງເພິ່ນ ອັນນີ້ພີ່ນ້ອງ. ຝົນນີ້ຕົກຊຸມື້ເນາະ. ໂດຍ. ໂອ້ຍ ມັນກໍບໍ່ຢຸດບໍ່ເຊົາແທ້ ໃສອ້າຍເຈົ້າເພິ່ນນັ້ນນະບໍ່? ຍັງອີກຢູ່ເດ້ ຊ່ອຍກັນອີກ ເນື່ອງບໍ່ກາງວ່າ. ມາລະ ຮຶບ ແມ່ນເບິດເລີຍ. ໂດຍ. ພີ່ນ້ອງເອີຍເນາະ ປາແດກປາລ້າ ຜາມັນຈົນຫຼຸດເລີຍນີ້ ເກີນ ເອົາ ຈົມມາເລີຍ. ນີ້ກໍແມ່ນລະ ແມ່ນເບິດເລີຍ. ເອົາເດີ ຊິໂຈມມາເຮັດກ່ອນກໍໄດ້. ຫັ້ນແຫຼະ ລົງມາບາດນີ້ ແມ່ນເບິດເລີຍ. ອັນຖັງນີ້ກໍແມ່ນ ໄປເດີ ເຈົ້າໄປໄວ້ ແລ້ວຈະຍ່າງມາເດີ. ໂດຍ. ແລ້ວຈະຍ່າງມາເອົາອີກ. ເອົາ ອັນນີ້ ຜ້າ ພີ່ນ້ອງເອີຍເນາະ. ໂທ້ ສ່ຳຊິປູກ ສ່ຳຊິກິນພີ່ນ້ອງເອີຍ. ຫຼັກໆເລີຍກໍຕົວນີ້ແຫຼະເນາະ ປາແຫຼກປາລ້າ. ເອົາ ດຽວໃຫ້ນ້ອງເພິ່ນເອົາໄປພຸ້ນກ່ອນ ແລ້ວຈັ່ງໂຈມເບິ່ງນຳກັນອີກເນາະ. ລະມາອີກຮອບນີ້ໜ້າຈະເບິດບາດນີ້ເນາະ. ໂດຍ. ໄປ ເຈົ້າມາດຶງເອົາຄານີ້ລົງ ເອົາໄວ້ປູກ ໂດຍ ທີ່ດິນແປງໃໝ່. ໂດຍ. ເຮົາເມືອໄວ້ພຸ້ນກ່ອນ. ເອົາ ຄື ຮັບຮອງນີ້ພະລັກນີ້ເນາະ ຫົວບັກໃຫຍ່ ແມ່ເພິ່ນຈັດມາແຕ່ສະກົນພຸ້ນເດ້ນີ້ ຈາກຝັ່ງໄທພຸ້ນເດ້ນີ້. ຕ່າງເວີຍ ຈະລົງມາກ່ອນກໍໄດ້ ລົງມາກ່ອນ ລົງມາແລ້ວຈັ່ງໂຈມເອົາ. ອັນ ນ້ອງຮັງເອົາຕົວເບົາໆກ່ອນກໍໄດ້ແຫຼະ ເອົາປຸກ ເດ້ ໄອ້ເຄື່ອງຫາຍ ປຸກກ່ອນ. ໃຊ່ເບິ່ງ ແບກເອົາໂລດກໍໄດ້ລະ. ໂອ້ ເຮັດຄັກແບບນີ້ ໄປ ເອົາ ນ້ອງຮັງເອົາຕົວນີ້ກໍເອົາ ເລື່ອງ ເອົາ ແລ້ວກໍອັນນີ້ ຍ້ອນເຈົ້າ ເອົາອີກ ມັນຍັງຫຼາຍຢູ່ ເຈົ້າກະແຕະໃໝ່ ດຽວຢູ່ໃນນີ້ພີ່ນ້ອງເອີຍ. ເອົາ ດຽວລໍອີກ ເຄື່ອງ ດຽວມາອີກຮອບໜຶ່ງເດີ ອີກຮອບໜຶ່ງ ອີກຮອບໜຶ່ງ. ເອົາ ຮອບນີ້ນີ້ຮັບຮອງພີ່ນ້ອງ ຖ້າມືບໍ່ແຂງແຮງນີ້ ຫ້ວຍ ຄັກໄດ໋ກິນມັນນີ້. ມາຕໍ່ກັນບາດນີ້. ເອົາ ໂຕນີ້ຢາກໜັກແດ່ ແລ້ວກໍມີກິ່ນແດ່ເດ້ໂຕນີ້. ໂດຍ. ເພາະວ່າມັນຫາຍາກ. ໂດຍ. ໄປ ຂຶ້ນໄປເອົາມາເລີຍ. ໂຕນີ້ກໍແມ່ນລະ ແມ່ນເບິດເລີຍລະນີ້ ແມ່ນເບິດທີບເບິດແດນເລີຍ. ໂດຍ. ໄປ ລົງມາເລີຍ. ປາດໂທ້ ມີກິ່ນຢູ່ບໍ່? ມີກິ່ນຢູ່ບໍ່? ມີ ບໍ່ມີ. ໂອ້ ບໍ່ມີກິ່ນ. ວ່າກໍບໍ່ມີກໍມືລົມຢູ່ກະຕູບພຸ້ນແຫຼະບາດນີ້ເນາະ. ໂດຍ. ໄປ ເຮົາເບິດແລ້ວບາດນີ້. ອຶບ ລົດຂ້ອຍເນາະ ກິນ ໄດ້ອາຍ. ປາແດກອ້າຍ ປາແດກ ປາແດກ ປາແດກຕອນມຸກ. ເຈັດເຕື້ອດອງໄຫ້. ໂອ້ ຮຶບ ໂອເຄ ເອົາ ບາດນີ້ເຮົາ ເອົາຕັ້ງໄວ້ຕຽງນີ້ແຫຼະ ຈັດແຈງເບິ່ງນຳກັນບາດນີ້. ເອົາ ອັນນີ້ເພິ່ນຮ້ອງວ່າອີ່ຫຍັງເກາະນີ້? ປາແດກ ປາແດກຄືກັນບໍ່? ໂດຍ. ເອົາເບິ່ງໂລດເຈົ້າບາດນີ້. ອັນນີ້ບໍ່ຊຽງຍັງບໍ່ໄດ້ຮູ້ເລີຍນີ້ ຈັກແມ່ນເສື້ອຜ້າຫຍັງ. ອັນນີ້ທາງແມ່ເພິ່ນຈັດມາໃຫ້ ໄປຮັບມາມື້ເຊົ້ານີ້. ໂດຍ. ຮັບແລ້ວກໍໃສ່ລົດແລ້ວກໍຂຶ້ນມາເລີຍ. ໂດຍ. ແຕ່ວ່າເສື້ອຜ້ານີ້ ທາງ ແລ້ວແຕ່ຊຸມເຈົ້າ ຊຸມເຈົ້າຄັດຕົວໃດມັນງາມເທົ່ານັ້ນກໍເລືອກເອົາ ທີ່ເຫຼືອແລ້ວຈັ່ງວ່າໃຫ້ທາງພີ່ນ້ອງກໍໄດ້ເດີ ໂດຍ ແບ່ງໆກັນ ເພາະມັນຫຼາຍຢູ່ແລ້ວເນາະ. ໂດຍ. ຂ່ານີ້ເຮົາກໍເອົາໄວ້ໝ່ອງໃດໝ່ອງໜຶ່ງກໍໄດ້ ເອົາໄວ້ປູກ ບັດເຮົາລົງທີ່ໃໝ່. ໂດຍ. ເນາະ. ເອົານັ່ງລົງຕຽງໃໝ່ນີ້ກ່ອນກໍໄດ້. ເອົາປານໃດ? ເອົາຈັດແຈງເບິ່ງຢູ່ຫະ ຈັ່ງໃດເນາະ ມີໃຜແດ່ເຂົ້າມາຫາມື້ນີ້ລະ? ບ່າວເພິ່ງ ແລ້ວກະບ່າວໄລ. ເອົາ ບ່າວເພິ່ງຂຶ້ນມາແລ້ວບໍ່? ໂດຍ. ມາຮອບເຊົ້າບໍ່ ຄືຮອບມານີ້? ກະຫາກະລາວເມືອ ຫາກະອອກໄປນີ້ບໍ່? ໂດຍ. ລາວໄປບ້ານແກ້ງທອງ ໄປບ້ານແກ້ງທອງຕໍ່ເນາະ. ໂດຍ. ໂອເຄ ໂອເຄ ເອົາ ຫັ້ນແຫຼະພີ່ນ້ອງເນາະ ກໍມອບຮຽບຮ້ອຍແລ້ວເນາະ. ອັນນ່າ ຍັງບໍ່ທັນໄດ້ເຂົ້າຫ້ອງນ້ຳຫ້ອງໃນເດ້ ໄດ້ຢຽບມາເລີຍ 3 ຊົ່ວໂມງ. ໂດຍ. ເພາະຢ້ານມັນຄ່ຳ ຢ້ານບໍ່ທັນ ບໍ່ຊຽງກໍຍັງບໍ່ໄດ້ກິນເຂົ້າເລີຍ. ໂດຍ. ດຽວຈົບຈາກນີ້ແລ້ວ ຊຸມເຈົ້າພຸ້ນລະຈັ່ງວ່າກັນ. ເປັນຈັ່ງໃດເນາະ ງວດທີ 3 ເຮົາ? ຕິດຕາມຢູ່ ຫາບໍ່ອອກຊ້ຳເນາະ. ໂດຍ. ຜະດັກນີ້ເນາະ ຄືບໍ່ເອົາຕົງໆແດ່ລູກບໍ່? ເອົາ ອັນວ່າປາແດກມັນຊິເປັນຕອນຫຼືວ່າຈັ່ງໃດ ດຽວອັນນັ້ນບໍ່ຊຽງຊິມາເບິ່ງນຳອີກເທື່ອໜຶ່ງກໍໄດ້ເດີ. ໂດຍ. ແຕ່ວ່າທາງແມ່ເພິ່ນເຮັດໄວ້ນະ ເພິ່ນເຮັດໄວ້ຫຼາຍແລ້ວ ເພິ່ນກໍໄດ້ມາແວ່ງໃຫ້ທາງຊຸມເຈົ້າ. ໂດຍ. ແທ້ຈິງນີ້ແມ່ເພິ່ນຊິຂີ່ລົດຂຶ້ນມາເອງເລີຍໄດ໋. ໂດຍ. ເພິ່ນຂ້າມມາແຕ່ໄທ ເພິ່ນຂີ່ລົດສ່ວນໂຕເພິ່ນມາເລີຍ ແຕ່ວ່າເວລາເພິ່ນບໍ່ວ່າງ. ໂດຍ. ອາດບໍ່ແນ່ ອາດມື້ວັນຖັດໄປ ເພິ່ນອາດຈະບຸກມາຮອດພີ້ໄດ້ກໍໄດ້ເນາະ. ໂດຍ. ອັນນີ້ຕິດຕາມເບິ່ງນຳກັນ ເພາະວ່າແມ່ເພິ່ນນີ້ເປັນສາຍຊິ່ງຢູ່ແລ້ວ. ໂດຍ. ເພິ່ນໄປຢູ່ລາວນີ້ເກືອບ ໂອ້ ໄປເລື້ອຍເລີຍເນາະ ຄັນຊິເວົ້າກະ. ໂດຍ. ວັນນີ້ເພິ່ນກໍໄດ້ຕິດຕາມຊຸມເຈົ້າຫັ້ນແຫຼະ ມື້ນີ້ກໍເລີຍເອົາຝາກເຄື່ອງຂອງໃຫ້ທາງບໍ່ຊຽງນີ້ມາມອບໃຫ້. ໂດຍ. ເສື້ອຜ້າກໍລອງຄັດແຍກເບິ່ງ ແລ້ວກໍເອົາໄປ ຕົວໃດມັນນັ້ນກໍລອງຊັກອອກເນາະ. ໂດຍ. ຕົວໃດໃໝ່ ຕົວໃດມັນນັ້ນລະ ນັ້ນກະສອບມັນກໍແມ່ນ ແມ່ນບໍ່ລະ? ກິນ ແມ່ນໝົດ. ຜູ້ນັ້ນກໍເນາະ ສອບບັກໃຫຍ່ໜຶ່ງ. ຈັກແມ່ນຫຍັງເດ້ ອັນນັ້ນນະ ລອງແກະເບິ່ງຢູ່ຫັ້ນໃນຖົງຫັ້ນລະ ເປັນຢາບໍ່ ຄືເປັນຫຍັງ? ເນາະ ເອົາ ອັນນີ້ມິດພັນ ອັນນີ້ນະ. ໂດຍ. ມີແຕ່ແນວປູກແນວຝັງເບິດເລີຍ. ໂດຍ. ໝາກຫຸ່ງ ໃນໝາກຫຸ່ງເນາະ. ໂດຍ. ໂອ້ ນີ້ເພິ່ນ ອັນນີ້ແຫຼະ ທາງເພິ່ນຢາກໃຫ້ຈັດໄວ້ສ້າງອາຊີບ ມັນກໍມີຫຍັງແດ່ລະ? ມີເກີບນຳ. ເກີບບໍ່? ໂດຍ. ໂອ້ຍ ຜູ້ດີບໍ່? ທາງນ້ອງຮັງບໍ່? ໂດຍ. ແລ້ວກະ ໃຫ້ຫຍັງຊະນີ້? ໝາກ ໝາກຂຽບບໍ່? ໝາກຂຽບ. ໝາກຂຽບນີ້ເນາະ. ໂດຍ. ໝາກຂຽບພັນໃຫຍ່ເດ້ນີ້. ໂດຍ. ພັນໃຫຍ່ນີ້ ຕາມເບິ່ງນີ້ ປູກດິນໃໝ່ຄັກ. ແມ່ນ. ເອົາແຕ່ຊ່ວງນີ້ເອົາເກັບໄວ້ນີ້ແຫຼະເນາະ ບັດເຮົາຈັ່ງລົງດິນໃໝ່ກໍໄດ້. ໂດຍ. ໃຫ້ລົງດິນໃໝ່ເລີຍ. ອັນໃນຫໍ່ນີ້ກໍຈະແມ່ນເສື້ອຜ້າເບິດບໍ່ ທາງຫຼັງເຈົ້ານະ? ໂດຍ ແມ່ນ. ແມ່ນບໍ່? ໂດຍ. ແຕ່ວ່າມີກະເປົາ ມີຫຍັງຢູ່ບໍ່ຈັກ ມີ ວ່າຊິມີຫຼາຍຢ່າງຢູ່ດອກເນາະ. ໂດຍ. ລອງເບິ່ງ ເປັນກະເປົາພາຍ ຫຼືວ່າເປັນເສື້ອຜ້າໜ້າແພ. ໂດຍ. ເປັນກາງເກງກໍບໍ່ຮູ້ເນາະ. ໂດຍ. ໄປລອງເບິ່ງ. ຫຼັກໆເລີຍກໍແມ່ນໂຕນີ້ແຫຼະ ປາແດກນີ້ແຫຼະເນາະ. ໂດຍ. ກິນຫຸ່ງແລ້ວຫອມເດ້ນີ້ ໃສ່ຕຳບັກຫຸ່ງເນາະ ປ້າ. ໂດຍ. ນີ້ພີ່ນ້ອງ ຢູ່ພີ້ນີ້ເຄີຍເຮັດຫຼາຍແບບນີ້ຢູ່ບໍ່ເນາະ? ກະເຮັດກະບໍ່ຮູ້. ຮະ? ບໍ່ຮູ້ເຮັດຊ້ຳ. ບໍ່ຮູ້ເຮັດຊ້ຳ. ໂດຍ. ປາແດກນະ. ໂດຍ. ເອົ້າ ບໍ່ເຄີຍເຮັດບໍ່? ບໍ່ເຄີຍ. ເອົ້າ ຊ່າງວ່າແທ້ ມີແຕ່ເຮົາຊື້ກິນແລ້ວກໍຂໍໄປຊີ້ບໍ່? ໂດຍ. ມີແຕ່ຊື້ກິນກັບຂໍນຳເຂົາ. ຖ້າແບບມັນ ເຮົາເຮັດຫຼາຍໆແບບຊີ້ນີ້ ແບບຊີ້ນະ ບໍ່ເຄີຍມີຈັກເທື່ອບໍ່? ໂດຍ ບໍ່ເຄີຍ. ໂອ້ຍເນາະ ອັນນີ້ໃຫຍ່ແທ້ເດ້ນີ້ ກະປຸກບັກໃຫຍ່ນຳ. ໂດຍ. ມັນອາດຈະເປັນຕອນ ຂະໜາດເອົາຕອນມາແລ້ວໝົກໃສ່ໃບຕອງເນາະ. ໂດຍ. ໝົກໃສ່ໃບຕອງ ແລ້ວກໍເຮັດອັນນ່າ ເພິ່ນຮ້ອງວ່າສົ້ມເດ້. ໂດຍ. ໝົກແລ້ວກໍໜຶ້ງເຂົ້າໜຶ້ງຫຍັງມາກໍກິນກໍແຊບ ອັນນີ້ນີ້ ເນາະ. ເອົາ ເອົາແຫຼະ ຄັກແລ້ວບາດນີ້ພີ່ນ້ອງເອີຍ ເລື່ອງທີ່ດິນທີ່ທາງກໍຈັ່ງວ່າຈັ່ງຄຸຍນຳກັນເນາະນີ້. ໂດຍ. ເອົາໂຕນີ້ກ່ອນເນາະ. ເອົາ ເພາະວ່າບໍ່ຊຽງກໍຊິໄປປວດທ້ອງແລ້ວເດ້ພີ່ນ້ອງເນາະ ໄປປັດສະວະກ່ອນຈັກໜ້ອຍກ່ອນ ດຽວຈັ່ງຊິນີ້ກໍມາຫານ້ອງເພິ່ນອີກ. ເອົາ ອັນນີ້ທາງນ້ອງຮັງເດີ ນ້ອງຮັງ ທາງແມ່ເພິ່ນຝາກມາໃຫ້ 100,000 ກີບເນາະ. ແມ່ນເບິດນັ້ນແຫຼະ ເຄື່ອງຂອງນີ້ ທາງແມ່ເພິ່ນເບິດທັງມວນນີ້ແຫຼະເນາະ. ໂດຍ. ດຽວອັນວ່າ ອັນນີ້ກັບເງິນອີກ 100,000 ກີບເນາະ. ໂດຍ. ເອົາອັນນີ້ໄວ້ໃຫ້ໃຊ້ ອັນນ່າ ແລ້ວແຕ່ເຈົ້າຊິຊື້ເດີ ທາງແມ່ເພິ່ນວ່າ ແລ້ວແຕ່ເຈົ້າຊິໃຊ້ວ່າຊັ້ນ. ໂດຍ. ໃຊ້ຊື້ສະບູຢາສີຟັນ ຫຼືວ່າຊື້ແພັບຂອງເດັກຂອງລູກຫຍັງກໍວ່າກັນໄປເນາະ. ໂດຍ. ເບິ່ງພີ່ນ້ອງເນາະ ແມ່ນເບິດເດ້ນີ້ ໜຶ່ງ ສອງ ສາມ ກະສອບ. ເອົາ ດຽວໃຫ້ນ້ອງເພິ່ນຄັດກອງເບິ່ງນຳກັນອີກເທື່ອໜຶ່ງເນາະ. ໂດຍ. ເອົາ ມີແຕ່ວ່າຈັກໜ້ອຍດຽວບໍ່ຊຽງຊິເຂົ້າມາອີກເນາະ. ໂດຍ. ມີແຕ່ວ່າເອົາຄລິບນີ້ມາຮອດຈອດເຖິງຄັ້ງແລກແລ້ວ ເຮົາ ຈັ່ງວ່າຈັ່ງຄຸຍນຳກັນເນາະ ມີແຕ່ວ່າອັນນົບມືແລ້ວ ຝາກຂອບອົກຂອບໃຈທາງແມ່ໃຈດີເດີ. ໂດຍ. ເພິ່ນຢູ່ສະກົນນະຄອນ ເປັນຄົນໄທເຮົານີ້ແຫຼະເນາະ ພີ່ນ້ອງ ໂດຍ ຝັ່ງໄທເດີຫຼ້າເດີ. ເອົາ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ໂດຍ. ເອົາເຈືອງເນາະ. ຂອບໃຈຫຼາຍເດີ ແມ່ໃຈດີ ໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ. ໂດຍ. ໃຫ້ຢູ່ດີມີແຮງ ໃຫ້ອາຍຸໝັ້ນຂວັນຍືນ ໃຫ້ຫາເງິນຄຳລວຍໆ ລວຍໆ ສາທຸ. ເອົາເນາະ ທາງນ້ອງຮັງເວົ້າບໍ່ທັນຊ້ຳເນາະ. ໂດຍ ເຮົາບໍ່ຮູ້ ໄປຊະເນາະ ດຽວໄປແຊງເຂົ້າມາອີກເທື່ອໜຶ່ງເດີ. ໂດຍ. ເອົາ ໂອເຄ ເອົາລະ ສະບາຍດີເນາະ. ໂດຍ ສະບາຍດີ. ສະບາຍດີ. ໂອ້ຍ ເພາະວ່າອັນເຈັບທ້ອງແຮງພີ່ນ້ອງເອີຍ ດຽວໄປນີ້ກ່ອນຈັກໜ້ອຍເນາະ. ໂດຍ. ໄປ ເອົາລະພີ່ນ້ອງເນາະ ຮຽບຮ້ອຍ ບາດນີ້ມາຮອດກະໃຄແນ່ ຂົນເຄື່ອງຂອງລົງ ບັດຟ້າຝົນບໍ່ຢຸດເຊົາ ຊັ້ນນະປຽກນະພໍແຮງແລ້ວພີ່ນ້ອງເອີຍເນາະ. ໄປ ບາດນີ້ພີ່ນ້ອງເນາະ ດຽວຈັ່ງເຂົ້າມາເບິ່ງນຳກັນອີກເທື່ອໜຶ່ງເນາະ. ໂອ້ຍ ຫັ້ນ ເວົ້າແລ້ວກໍລືມແລ້ວບາດນີ້ພີ່ນ້ອງເນາະ ອັນຕົ້ນມ່ວງຕົ້ນອີ່ຫຍັງນີ້ຢູ່ຂ້າງໃນລົດບໍ່ຊຽງນະພີ່ນ້ອງເນາະ ເປັນໝາກຫຸ່ງໝາກຮອຍ ລືມໄປແລ້ວບາດນີ້ພີ່ນ້ອງເນາະ. ເອົາ ດຽວຈັ່ງວ່າກັນຊະພີ່ນ້ອງເນາະ ດຽວມາຕໍ່ກັນພີໆໜ້າເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນ ເພາະວ່າປວດທ້ອງແຮງພີ່ນ້ອງເນາະ. ດຽວຈັ່ງມາຕໍ່ກັນອີກເທື່ອໜຶ່ງເນາະ ແລ້ວກໍພູດຄຸຍເບິ່ງນຳກັນອີກເລື່ອງລາວເນາະພີ່ນ້ອງເນາະ. ເອົາ ຄລິບນີ້ລາພີ່ລານ້ອງໄປກ່ອນເນາະ. ຂອບອົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຈາກທາງສະກົນນະຄອນຫຼາຍໆເດີເນາະ. ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເນາະ. ເຄື່ອງຂອງທີ່ແມ່ຝາກມາກະທາງລູກກໍໄດ້ມອບສົ່ງຕໍ່ໃຫ້ທາງຄອບຄົວທາງນ້ອງໆເພິ່ນເປັນທີ່ຮຽບຮ້ອຍແລ້ວເດີເນາະ. ແລ້ວກະນີ້ແຫຼະພີ່ນ້ອງເນາະ ມີຕຽງມີຫຍັງ ທີ່ວ່າເຮົາເຫັນນຳຫຼາຍສິ່ງຫຼາຍຢ່າງ ກໍເປັນຂອງທາງປັດໄຈຂອງທາງແມ່ເພິ່ນເບິດເລີຍເນາະພີ່ນ້ອງເນາະ. ເອົາ ພົບເຈີກັນໃນຄລິບໜ້າ ດຽວຈັ່ງມາວ່າມາຄຸຍກັນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.